ໃນແອັບດາວຟາໂກ້. ນອກຈາກທ່ານຈະໄດ້ລຸ້ນຖືກລາງວັນແລ້ວ, ທ່ານຍັງສາມາດລຸ້ນໂຊກຄັ້ງທີສອງໃນແອັບຕື່ມອີກ. ດາວຟ້ານຳໂຊກ. ຖ້າວົງລໍ້ໝູນຕົງກັນທັງສາມວົງລໍ້, ຖືກລາງວັນໃດ ຮັບລາງວັນນັ້ນໄປເລີຍ. ພຽງແຕ່ທ່ານຊື້ເລກຄົບ 10,000 ກີບ, ທ່ານຈະໄດ້ຮັບສິດໜຶ່ງຄັ້ງ, ເຊິ່ງຄະແນນໂບນັດສາມາດຖອນຄືນເປັນເງິນສົດໄດ້. ເຊິ່ງລາງວັນລວມມູນຄ່າສູງເຖິງ 100 ລ້ານເລີຍໃດ໋ ແລະ ທ່ານຍັງສາມາດລຸ້ນເລກທ້າຍບິນຕື່ມອີກ. ບິນທີ່ບໍ່ຖືກລາງວັນ, ທ່ານຍັງມີສິດລຸ້ນເລກທ້າຍບິນຕື່ມອີກ. ມາເບິ່ງນຳກັນວ່າມີລຸ້ນຫຍັງແດ່. ລຸ້ນລາງວັນທ້າຍບິນ, ເລກທ້າຍບິນ ສອງໂຕຄູນໜຶ່ງເທົ່າ, ສາມໂຕຄູນ 10 ເທົ່າ, ສີ່ໂຕຄູນ 20 ເທົ່າ, ຫ້າໂຕຄູນ 50 ເທົ່າ ແລະ ຫົກໂຕຄູນ 100 ເທົ່າຂອງມູນຄ່າທີ່ຊຳລະໃນບິນ. ແລະ ທ່ານຍັງສາມາດລຸ້ນເລກຂ້າງຄຽງໄດ້ຕື່ມອີກ. ຮູ້ບໍ່ທຸກຄົນ ໃນແອັບດາວຟາໂກ້? ນອກຈາກຈະໄດ້ລຸ້ນລາງວັນເລກທ້າຍບິນແລ້ວ, ທຸກຄົນຍັງສາມາດລຸ້ນລາງວັນເລກຂ້າງຄຽງຕື່ມອີກໃດ໋. ມາເບິ່ງນຳກັນວ່າລຸ້ນເລກຂ້າງຄຽງມີຫຍັງແດ່. ສອງໂຕຄູນໜຶ່ງເທົ່າ, ສາມໂຕຄູນ 10 ເທົ່າ, ສີ່ໂຕຄູນ 100 ເທົ່າ, ຫ້າໂຕຄູນ 2,000 ເທົ່າ ແລະ ຫົກໂຕຄູນ 20,000 ເທົ່າເລີຍ. ຢ່າລືມດາວໂຫຼດແອັບດາວຟາໂກ້ກັນຫຼາຍໆເດີ. ແອັບດຽວຄົບຈົບທີ່ດາວຟາໂກ້. ພິທີເປີດການຮຽນການສອນກົດໝາຍຂັ້ນພື້ນຖານລະບົບບຳລຸງ 45 ວັນ ຊຸດທີ 8 ປີ 2026 ທີ່ເມືອງຈຳປາສັກ. ໃນຕອນເຊົ້າຂອງວັນທີ 12 ມິຖຸນາ 2026 ທີ່ເມືອງຈຳປາສັກ, ຫ້ອງການຍຸຕິທຳເມືອງໄດ້ເປີດການຮຽນການສອນກົດໝາຍຂັ້ນພື້ນຖານລະບົບບຳລຸງ 45 ວັນ ຊຸດທີ 8 ປີ 2026 ໂດຍການເຂົ້າຮ່ວມເປັນປະທານຂອງທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ, ທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງຈຳປາສັກ, ທ່ານ ດຳລົງ ຍາເດດ ສຸນທອນ ຫົວໜ້າຫ້ອງການຍຸຕິທຳເມືອງຈຳປາສັກ, ມີບັນດານັກສຳມະນາກອນເຂົ້າຮ່ວມຈຳນວນ 59 ທ່ານ. ໃນພິທີ ທ່ານ ດຳລົງ ຍາເດດ ສຸນທອນ ຫົວໜ້າຫ້ອງການຍຸຕິທຳເມືອງຈຳປາສັກ ກໍໄດ້ຂຶ້ນຜ່ານບົດລາຍງານຄວາມພ້ອມໃນການເປີດການຮຽນການສອນກົດໝາຍຂັ້ນພື້ນຖານລະບົບບຳລຸງ 45 ວັນ ຊຸດທີ 8 ປີ 2026. ຈາກນັ້ນ ທ່ານ ບຸນເທືອງ ວົງຍາໄຊ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານມະຕິຕົກລົງວ່າດ້ວຍການອະນຸມັດເປີດການຮຽນການສອນກົດໝາຍຂັ້ນພື້ນຖານລະບົບບຳລຸງ 45 ວັນ, ມະຕິຕົກລົງວ່າດ້ວຍການອະນຸມັດບຸກຄະລາກອນເຂົ້າຮຽນກົດໝາຍ 45 ວັນ, ມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການຮຽນການສອນ, ມະຕິຕົກລົງວ່າດ້ວຍການແຕ່ງຕັ້ງວິທະຍາກອນສອນກົດໝາຍ 45 ວັນ ແລະ ເພື່ອເຮັດໃຫ້ພິທີເປີດຮຽນກົດໝາຍໃນຄັ້ງນີ້ມີຄວາມໝາຍຄວາມສຳຄັນ, ກໍໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ຊີ້ທິດເຍືອງທາງຈາກທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ ແລະ ພ້ອມທັງກ່າວເປີດພິທີການຮຽນການສອນກົດໝາຍບຳລຸງ 45 ວັນຢ່າງເປັນທາງການ. ຕອນທ້າຍໃນພິທີ ທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງຈຳປາສັກ ກໍໄດ້ໂອ້ລົມຕໍ່ນັກສຳມະນາກອນທີ່ເຂົ້າຮຽນໃນຄັ້ງນີ້ ຈົ່ງພ້ອມກັນນຳເອົາບົດຮຽນ ແລະ ໃນການສຶກສາຮ່ຳຮຽນ, ນຳເອົາຄວາມຮູ້ວິຊາກົດໝາຍ ເພື່ອນຳເຂົ້າໃຊ້ໃນໜ້າທີ່ວຽກງານຂອງຕົນໃຫ້ດີຂຶ້ນກວ່າເກົ່າ.